ມີບັນຫາກໍທາງເມືອງໄດ້ລົງມາແກ້ຊິໂອ ເພິ່ນຍັງເປັນຫ່ວງເປັນໃຍນຳພາກສ່ວນ ວ່າຕ້ອງເລື່ອງນີ້ ເພິ່ນບໍ່ໄດ້ປະໄດ້ຖິ້ມ ມີບັນຫາຫຍັງເພິ່ນກໍແລ່ນຈ້ຳແລ່ນຈ້ຳຢູ່ ນີ້ໃຫ້ໂຕປ່ຽນແນວຄິດຈິດໃຈ ບໍ່ເຮົາມີອີກຕື່ມໃດ ເທື່ອໜ້າບໍ່ໄດ້ມານັ່ງເວົ້າອີກຕື່ມແຫຼະ ປຸບປັບ ໂທໄປກໍຈະແມ່ນເອົາລົດມາ ກັບມືຕອກຂຶ້ນລົດແລ້ວບັດນີ້ນະ. ໂດຍ. ຟັງແລ້ວກໍຟັງ ບໍ່ແມ່ນແນວເນາະ ສົມມຸດໄປຢ້ານເພິ່ນວິຈານຫາ ບັດນີ້ນາຍຜູ້ໃຫຍ່ເພິ່ນກໍຮູ້ແລ້ວເດ້ເນາະວ່າ ໂອ້ ເອົາກັນຜູ້ດຽວຊິປະແລ້ວ ເພິ່ນກໍວ່າແລ້ວເດ້. ໂດຍ ໂຕຕ້ອງໄດ້ເບິ່ງໄດ໋ ຄືເພິ່ນເວົ້າມາເນາະ ບັດໜ້ານີ້ເຂົາກໍຈະເວົ້າເລື່ອງລະບຽບບ້ານ ມັນກໍມີການປັບໃໝ່ເລີຍ ເຮັດໜຶ່ງບໍ່ຟັງນັ້ນນະ ເຂົາກໍຈະບໍ່ເວົ້າຫຍັງຕື່ມເລີຍບັດນີ້ ຄືວ່າຈຸດນີ້ ຄັນວ່າຍັງຮັກຍັງແພງກັນ ອ້ຳເອົາຄືເກົ່າ ກໍຕ້ອງປ່ຽນຕ້ອງແປງ. ໂດຍ ເຮົາບໍ່ຢາກຈຸດນີ້ ນີ້ພາເຂົ້າປ່າດຽວນີ້ເນາະ ດຶງອອກມາ ແຕ່ປານນັ້ນກໍຍັງຢູ່ເຕັມປ່າພຸ້ນກໍມີດຽວນີ້ເນາະ. ແມ່ນໆ. ຄືເພິ່ນກໍຄິດລົງທຶນລົງຮອນມາຊ່ຳນີ້ ກ່ອນຊິໄດ້ຊ່ຳນີ້ ສົມມຸດເນາະ ດຶງກັນມາ ແລ້ວຈະມາເຮັດໃຫ້ເຂົາແຕກຕື່ນ ຊິບໍ່ໄດ້ວ່າຮ້າຍ. ດຽວນີ້ເຮືອເດັກນ້ອຍກໍຢ້ານໂຕ ບໍ່ລຸງປຸງຈິງ ມັນເຫັນມັນກໍຢ້ານ ມັນບໍ່ເຄີຍກະທົບ. ມັນບໍ່ຢ້ານຜູ້ໜຶ່ງ ມັນຢ້ານໝົດໃດ໋. ບໍ່ເຄີຍກະທົບໃດ໋ ເຮົາປ່ຽນໃດ໋ດຽວນີ້ເນາະ. ບໍ່ໃຫ້ມີຕື່ມແລ້ວ ໃຫ້ລຸງປຸງທັບຈອກທັບໄຮ່ທັບນັ້ນ ເພິ່ນທຸກເຂົາເຈັບເຂົານັ້ນມາເຮັດສະໃດ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ບໍ່ຕ້ອງດື້ແນວນັ້ນແນວນີ້ເດີ. ບໍ່ໄດ້ດື້ ຜູ້ຍິງແຮບໍ່ໄດ້ດື້. ຜູ້ຍິງບໍ່ໄດ້ດື້. ບໍ່ດື້. ເວົ້າມັກວ່າເນາະ. ຜົວມັກເວົ້າມັກວ່າ ຫຼືວ່າອັນນັ້ນກໍໂຕກໍຟັງ ຜົວບອກແລ້ວກໍເຮັດ ບໍ່ຕ້ອງ ສົມມຸດວ່າເຮັດຢູ່ເຮັດກິນກໍຊ່ອຍກັນ ໃຫ້ຜົວເຮັດຊ່ອຍຜົວແດ່ ໂຕກໍເຮັດຊ່ອຍເຮັດແດ່ ບໍ່ແມ່ນຊິປະໃຫ້ແຕ່ຜົວເຮັດໃຫ້ກິນກໍບໍ່ໄດ້ເດີ. ດຽວລູກໄປເກັບມັນແລ້ວ. ກັບມາແລ້ວ ຄົນລະເລື່ອງກັນລະ. ຮ້ອນເມື່ອຍ ເມື່ອຍແລ້ວ. ນ້ຳກໍບໍ່ໄດ້ອາບເທື່ອ ພໍແລ້ວມັນມາຮ້າຍ. ພໍແລ້ວມາຮ້າຍ ຈັບດຶງ. ບັດນີ້ບໍ່ເຮັດແລ້ວ ບັດນີ້ຜົວຍອມຮັບປ່ຽນແປງແລ້ວ. ບໍ່ ເຮັດຕື່ມແລ້ວ. ຄັນເຮັດເຮັດນາແລ້ວບໍ່ເອົາ. ເຮັດໄປເລີຍແມ່ ມາຫຼິ້ນນຳເພິ່ນເລີຍກໍໄດ້. ເຮັດຕື່ມເຮັດ ຄັນນາຂ້ອຍບໍ່ເອົາ. ປະເລີຍເນາະ. ປະເລີຍ. ໂດຍ ຍອມຮັບ. ສາລີ ອັນມີເພິ່ນຢາກເຫັນໜ້າເຫັນບໍ່? ຢາກເຫັນໜ້າຄົນດັງ. ເອົາແມ່ຂຶ້ນມາເລີຍແມ່ ມາເບິ່ງໜ້ອຍໜຶ່ງແມ່. ສະບາຍດີເພິ່ນເດີ ສະບາຍດີເພິ່ນເນາະ. ສະບາຍດີ. ເພິ່ນມາຢາມ ແມ່ຢາກເຫັນ ມາແຕ່ທ່າປໍ ແລ້ວກໍມາ. ເນາະ. ແມ່ນັ້ນກຳລັງສຶກສາອົບຮົມເຂົາຜິດກັນ. ກຳລັງເວົ້າ ຜິດກັນ. ຜິດກັນແລ້ວ ມາສຶກສາອົບຮົມເດ້. ແຂກເພິ່ນມາຢາມ. ເຫັນແລ້ວ ເຫັນອັນບຸນນຳເພິ່ນລົງເຟສແລ້ວວ່າ ແມ່ມາແຕ່ໃສ? ຕີກັນສີ່ຫ້າເທື່ອລະ ແຕ່ບັດຫັ້ນນາ. ເທື່ອທີຫົກ ເທື່ອທີນີ້. ເທື່ອທີຫົກວ່າໄປໄວແລ້ວວ່ານັ້ນ. ເທື່ອຮອດຄັ້ງສີ່ຫ້າເທື່ອແລ້ວ. ເອົາ ຄັນ ເຫັນບໍ່ ເຫັນບໍ່ ສາວລີນະ? ໃຫ້ສາວລີແມ່. ໄອ້ນ້ອງລຸງຕາມີຫຍັງ ນະ? ໄອ້ນ້ອງລຸງຕາມີຫຍັງຢາກໂອ້ຢາກລົມ ລົມ. ບໍ່ບັງຄັບ. ສາວລີ. ບໍ່ມີໃຫ້ເຂົາ. ຕ້ອງປ່ຽນແທ້ໆໄດ໋ ມັນນີ້ຄັ້ງສຸດທ້າຍໄດ໋ບັດນີ້ນະ. ເຈົ້າ ເຈົ້າ. ອ້າວ ຢູ່ດີກິນແຊບເດີ. ອ້າວ ຂອບໃຈເດີ. ຂອບໃຈເດີ. ໂອ້ ໄດ້ຜົວໃໝ່ແລ້ວ ໄດ້ອົມຍິ້ມພ້ອມເນາະ. ແລ້ວກໍຍິ້ມ. ເລື່ອງເຮັດການນະ ພໍເຮັດຫຍັງກໍເຮັດ ບໍ່ຕ້ອງນຳພາໄຫຼ ບໍ່ຕ້ອງບັງຄັບເພິ່ນ. ແມ່ນແຫຼະ. ເຮັດໄປແຕ່ເຮົາ ເຮົາຢາກເຮັດ ເຮົາຢາກເຮັດເຮົາກໍເຮັດ. ແກ້ວໄຮ່ແກ້ວສວນບໍ ເພິ່ນຈັດສະຖານທີ່ໃຫ້ແກ້ວເຮັດໃສ່ເຂົາບໍ ບໍ່ເຮັດຫຼາຍ ເຮັດໄຮ່ໜຶ່ງກໍເອົາ. ສັນຍານທີ່ດີລະ ເອົາອົມຍິ້ມໃຫ້ຍິ້ມລະ. ສັນຍານທີ່ດີ. ຂອບໃຈເດີແມ່ເດີ. ເຈົ້າ. ແມ່ກິນນ້ຳບໍ່ແມ່? ໂດຍ ໂດຍແມ່ ກິນນ້ຳບໍ່ແມ່? ປ່ຽນແທ້. ເອົາໄປໃຫ້ກັນກິນເລີຍ. ມີຫຍັງສາມກ່ອງບໍ່? ຂອບໃຈເດີແມ່ເດີ. ເດີນທາງປອດໄພແມ່. ມື້ໜ້າມາຢາມລູກໃໝ່ເດີ. ຜູ້ເຖົ້າຜູ້ແກ່ຄືກັນ ຮັກແພງເອົາໝົດເດີ. ໂດຍ. ເດັກນ້ອຍເພິ່ນ ເວົ້າບໍ່ຟັງຄວາມກໍຈອບອ້ອຍເອົາ ເວົ້າວ່າເອົາ ເພາະວ່າເຂົາມັນເປັນຄົນບໍ່ຮູ້ຫຍັງເທື່ອ ແຕ່ຜູ້ແກ່ກໍຍັງບໍ່ໄດ້ເຂົ້າໂຮງຮຽນເດ້. ໂຕລະຊິມາໃຊ້ສິດຄືເຮົາຮູ້ນຳກັນໝົດບໍ່ໄດ້. ພັກລັດຂັ້ນເທິງເພິ່ນຍັງດູດດຶງເອົາມາຢູ່ບ້ານຢູ່ເມືອງ ຈອບອ້ອຍມາ ມີຫຍັງເພິ່ນກໍຊ່ວຍເຫຼືອເບິ່ງແຍງ ມີຫຍັງເພິ່ນກໍມາຢູ່ກິນ ມາລ້ຽງມາເບິ່ງໂຕເອງ ແລ້ວຮັກສາເພິ່ນ ຄຸ້ມຄອງເພິ່ນຢູ່ນີ້. ບຸນນຳເວົ້າຫຍັງກໍໃຫ້ຟັງ ບໍ່ໃຫ້ຖຽງເພິ່ນ. ເພິ່ນເບິ່ງເພິ່ນແຍງນີ້ ເວົ້າຫຍັງກໍຕ້ອງຟັງຄວາມເພິ່ນໃດ໋. ລາວເປັນນັບຖືເປັນພໍ່ເປັນແມ່ຜູ້ທີໜຶ່ງພຸ້ນແຫຼະ ເບິ່ງແຍງຢູ່ນີ້. ມີຫຍັງກໍຮັກລູກຮັກເມຍເດີ ນັ້ນກໍທາງນັ້ນກໍຮັກລູກຮັກຜົວຄືເກົ່າເດີ. ຂ້ອຍແຮບໍ່ຮ້າຍ. ທີນີ້ໄປແລ້ວກໍໃຫ້ຜົວນີ້ຮັກແພງ ແຕ່ວ່າບໍ່ໃຫ້ຜົວນີ້ຮ້າຍຂາດ. ເປັນແຍ່ແຮບໍ່ຕີບໍ່ຫຍັງ. ກ່ອນຊິເຮັດຫຍັງໄປຫຍັງກໍຄິດເບິ່ງແດ່ ຄືອ້າຍນ້ອງນີ້ມັນຢູ່ຮ່ວມຢູ່ໄກ ມາມັນກໍໝົດເງິນໝົດຄຳນີ້ ທາງຍາກທາງຊາ. ແຕ່ມັນຫຼາຍຜູ້ຫຼາຍຄົນກໍຢາກມາຢູ່ ແຕ່ວ່າມັນ ເພາະວ່າເຮົາຕີ ມັນກໍໄດ້ມາສາມຄົນນີ້. ສານຜູ້ເປັນນ້ອງສາວນີ້ ເຄີຍເຫັນລາວຮ້າຍນະ ເປັນຕາຢ້ານໂອ້ ແມ່ນເປັນຄືອີ່ຂ້າອີ່ຫຍັງເລີຍນະ. ແມ່ນ ແມ່ນເປັນຈຶ່ງມັງຈັ່ງມັງຈັ່ງມັງໃສ່ ແລ້ວຄວາມໂມໂຫໂຕໂສແບບເກົ່ານັ້ນກໍປ່ຽນແປງ ຖິ້ມໄປເລີຍ. ຖິ້ມແລ້ວຖິ້ມບໍ່ໄດ້ ເວົ້າຫຼິ້ນແຫຼະ. ຊິຖິ້ມຕອນໃໝ່ນີ້ແຫຼະ ຕອນຊິຄືນຫາເມຍນີ້ແຫຼະ. ເຮົາລົດລາກນີ້ແຫຼະ ຄວາມທີ່ບໍ່ດີ ຄົນພັກຄົນລັດ ບໍ່ແມ່ນທຳມະດາໃດ໋. ເຮົານີ້ຍັງບໍ່ທໍ່ຊີວິດເພິ່ນ ໝູ່ນີ້ຫໍເຮືອນດາວນີ້ເພິ່ນຊ່ວຍເຫຼືອໝົດ. ເຮົາຊິມີຫຍັງກໍອາໄສເມຍ ແມ່ນບໍ່? ເມຍເຮັດ ເພິ່ນສ້າງເພິ່ນສາ ເພິ່ນຊ່ວຍເຫຼືອອຸ້ມຊູເມຍ ເຮົາເປັນຜູ້ເບິ່ງແຍງຮັກສາລູກເຕົ້າ ນຳພາເບິ່ງແຍງ ວັນໃດມັນບໍ່ສະອາດສະອ້າງກໍມ້ຽນມັດໄປ. ຊິງໍໃຫ້ເພິ່ນບອກເພິ່ນສອນ ຊິຈີ່ໃສ່ວຽກອັນນັ້ນເດີ ເຮັດອັນນີ້ເດີ. ມັນບໍ່ແມ່ນນັກໂທດແລ້ວ ອັນນີ້ນະ ໂຕສ້າງຄອບຄົວ ເຮັດຫຍັງເຮົາຕ້ອງຄິດເອົາເອງ ມັນລະຊິມີຢູ່ມີກິນ. ນາເພິ່ນກໍຂຸດໃຫ້ ໜອງປາເພິ່ນກໍຈົກໃຫ້ ນີ້ ບໍ່ມີຫຍັງ ມີສ່ຳໃດ ແຕ່ເຮົາຍັງບໍ່ມີເນາະ ເຮົາຍັງບໍ່ມີນີ້ນະ. ຕ້ອງໄດ້ຮັກແພງແທ້ໆ ນັບແຕ່ຜູ້ເຖົ້າຜູ້ແກ່ໄປ ເພິ່ນເຮັດຢູ່ເຮັດກິນບໍ່ເປັນ ເຮົາເຮັດ ຕ້ອງແບ່ງເພິ່ນກິນ. ເພິ່ນຊິກິນກໍກິນ ບໍ່ກິນແລ້ວກໍສຸດແລ້ວແຕ່ຊິໄປບັງຄັບບັງຄອງເພິ່ນ. ເຮັດວຽກເຮັດການຄືກັນ ຂໍປ່ຽນແປງແທ້ໆນະ ຊຸດນີ້. ໂດຍ ອັນນີ້ກໍຊິມອບໃຫ້ການຈັດຕັ້ງ ມອບໃຫ້ເຈົ້າໃຫ້ນາຍແຫຼະ. ຖືວ່າເກີດມາຄັ້ງໜ້ານີ້ ແຕ່ເຈົ້າແຕ່ນາຍທີ່ວ່າ ຊິໃສ່ຄຸກໃສ່ຄາ ຊິເຮັດຫຍັງກໍສຸດແລ້ວ ຖືວ່າຊິມອບສິດເລີຍ. ອ້າຍນ້ອງບອກສອນ ຊິບໍ່ປ່ຽນບໍ່ແປງ. ແມ່ນ ໂດຍ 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 ແມ່ນວ່າຊິໂດຍ ໂດຍ ໂດຍ ເວົ້າຕ້ອງປ່ຽນແທ້ໃດ໋. ລົດຄືສົງຄືເສືອແທ້ ເຫື່ອແຮງເຮົາຍັງມີຢູ່ ມີຊີວິດຢູ່ ເຮົາຕ້ອງສ້າງຕ້ອງສາ. ບໍ່ແມ່ນວ່າຊິໄປງ່ອງກິນແຮງໝູ່ ຈັ່ງຊັ້ນຈັ່ງຊີ້ ໂຊຍໃສ່ ໝໍນອນສະບາຍແລ້ວໄປ ບໍ່ແມ່ນ. ເຮົາຕ້ອງອອກເຫື່ອເທແຮງ. ເຮົາເປັນຄົນເກີດມາສ້າງສາພັດທະນາ ບໍ່ແມ່ນຄົນເສຍອົງຄະເດ້. ໂດຍ ເຮັດເພື່ອຫຍັງກໍເພື່ອຊີວິດເຮົາ ລ້ຽງຄ້ຳຊີວິດຂອງເຮົານີ້. ເຈັບເປັນມາແມ່ນໃຜຊິເບິ່ງແຍງເຮົາ? ເຮົາຕ້ອງສ້າງສາ ມີເງິນມີຄຳກໍຕ້ອງປົກປ້ອງຊີວິດບາດເຈັບບາດເປັນ. ເຮົາກໍໄດ້ ແມ່ນ ນ້ອງໄທ ນ້ອງໄທ ຫາປ່ຽນຫາແປງດີແທ້ ບໍ່ໃຫ້ວ່າລະວ່າບໍ່ປ່ຽນບໍ່ແປງຫັ້ນນະ. ຕັ້ງນີ້ລະຊິມອບໃຫ້ເຈົ້າໜ້າທີ່ ໃຫ້ເຈົ້ານາຍເພິ່ນແຫຼະ. ເອົາແຕ່ເຈົ້ານາຍວ່າລະ ຄືມາຄັ້ງໜ້າຄັ້ງໃນ ມອບສິດໃຫ້ເຈົ້າໜ້າທີ່ນັ້ນເລີຍນະ ເຈົ້າໜ້າທີ່ເບິ່ງຜູ້ແຍງ. ໃຫ້ນ້ອງມາມອບສິດແລ້ວ ບໍ່ມີຄັ້ງຕໍ່ໄປແລ້ວບັດນີ້ນະ. ຄັນເພິ່ນສຸກມີຫຍັງເວົ້າ ເວົ້າ. ຂ້າພະເຈົ້າຂໍມີຄຳເຫັນໜຶ່ງເນາະ. ກ່ອນອື່ນຮຽນທ່ານພະວົງ ທ່ານພະວົງ ແລະ ປະຈຳພັກເມືອງ ທ່ານເວລາສັງສານເມືອງ ຄືຮຽນບັນດາທີມງານຂອງເມືອງ ສານຂ້າພະເຈົ້າໃນນາມຕາງໜ້າວຽກງານປ້ອງກັນຄວາມສະຫງົບ ໄດ້ມາຮ່ວມນຳແກ້ໄຂຄວາມບໍ່ເຂົ້າໃຈກັນລະຫວ່າງບ່າວໄລກັບສາວລີເນາະ. ສານຂ້າພະເຈົ້າຢາກເນັ້ນກ່ຽວກັບບ່າວໄລນີ້ ອັນທີໜຶ່ງເນາະ ຢາກເວົ້ານຳນະ ບັນຫາຄວາມບໍ່ສະຫງົບ ໂດຍ ຜ່ານມາ ໂຕກໍຮູ້ຢູ່ແລ້ວ ຮູ້ວ່າເຜົ່າຕອງເຫຼືອງເປັນແນວໃດ ແນວຄິດຈິດໃຈເຂົາເປັນແນວໃດກໍຮູ້ເບິດແລ້ວ ຍັງມາເອົາ ມາເອົາກໍມື້ມາເອົານະ ຂ້າພະເຈົ້າກໍໄດ້ເວົ້ານຳແລ້ວ ເຮົາເບິ່ງເຮົາແຍງເຂົາ ເຮົາເປັນແບບເປັນຢ່າງ ເຮົາດຶງດູດໂຕມາເອົານີ້ກະແມ່ນຫຍັງ ເພື່ອນຳພາເຂົານີ້ເນາະ ເພື່ອມາພັດທະນາຢູ່ນີ້ ຫຼືວ່າພາກລັດເພິ່ນກໍລົງທຶນລົງຮອນ ລະດົມທຶນລະດົມຮອນຈາກຕ່າງປະເທດ ຂົນຂວາຍທຶນມາດຶງເອົາສ່ວນນີ້ອອກມານະ ບໍ່ແມ່ນງ່າຍໃດ໋ ກ່ອນຈະອອກມາຢູ່ນີ້ນະ ໂຕມາຢູ່ລຸນກະຕ້ອງໄດ້ມາປົກປັກຮັກສາ ບໍ່ໄດ້ບໍ່ຈົບບໍ່ງາມ ມັນຍັງມື້ນີ້ກະແປງ ຄວາມສະຫງົບເຮັດແນວໃດ ໂຕກໍຕ້ອງໄດ້ເບິ່ງເນາະ ສົມມຸດວ່າ ເອົ້າ ຄົນອື່ນມາເຮັດບໍ່ຈະບໍ່ແຈ້ງ ລູກບຸນນຳກໍຢູ່ນີ້ ໄດ້ສົມທົບກັນ ໄດ້ເວົ້າໄດ້ວ່ານຳກັນ ບາດນີ້ເພິ່ນບອກວຽກບອກຫຍັງ ຮ້າຍມາກໍຟັງຄວາມເພິ່ນເດ້ ແລ້ວບອກໃຫ້ເຮັດແຫຼະ ເພິ່ນບອກແລ້ວວ່າບໍ່ຢ້ານ ໄປຄຶງຕົວຊະບໍ່ ໂອ້ ຍອມຮັບ ເພາະວ່າ ຢ້ານ ເພິ່ນເປັນຜູ້ຄຸ້ມຄອງຢູ່ນີ້ຊະ ໂຕກໍມາຢູ່ຫຼານຢູ່ລຸນກໍຕ້ອງຟັງ ກໍສ່ຳກັບພໍ່ຄືອ້າຍໂຕວ່າເນາະ ສ່ຳກັບພໍ່ຜູ້ທີໜຶ່ງ ໄປໃສກໍໄປບໍ່ລອດແລ້ວເດ້ ໂຕກໍຄົນປະເພດເສຍອົງຄະໝົດແຫຼະເນາະ ໄປບໍ່ອື່ນບໍ່ໄກກໍໄດ້ແລ້ວ ຢູ່ນີ້ກໍອົດ ໄດ້ມາລົງທຶນລົງຮອນເຮັດຢູ່ນີ້ແຫຼະເດ້ ພາກລັດເພິ່ນກໍເລັ່ງໃສ່ ຊິມາເຮັດດອງກໍຂັ້ນເທິງທາງເມືອງທາງນັ້ນ ເພິ່ນມາກະຊຸມຊະນີ້ ມີບັນຫາກໍທາງເມືອງໄດ້ລົງມາແກ້ຊິໂອ ເພິ່ນຍັງເປັນຫ່ວງເປັນໃຍນຳພາກສ່ວນ ເຮົາຕ້ອງເລື່ອງນີ້ ເພິ່ນບໍ່ໄດ້ປະໄດ້ຖິ້ມ ມີບັນຫາຫຍັງເພິ່ນກໍແລ່ນຈ້ຳແລ່ນຈ້ຳຢູ່ ນີ້ໃຫ້ໂຕປ່ຽນແນວຄິດຈິດໃຈ ບໍ່ເຮົາມີອີກຕື່ມໃດ ເທື່ອໜ້າບໍ່ໄດ້ມານັ່ງເວົ້າອີກຕື່ມແຫຼະ ປຸບປັບ ໂທໄປກໍຈະແມ່ນເອົາລົດມາ ກັບມືຕອກຂຶ້ນລົດແລ້ວບັດນີ້ນະ ໂດຍ ຟັງແລ້ວກໍຟັງ ບໍ່ແມ່ນແນວເນາະ ສົມມຸດໄປຢ້ານເພິ່ນວິຈານຫາ ບັດນີ້ນາຍຜູ້ໃຫຍ່ເພິ່ນກໍຮູ້ແລ້ວເດ້ເນາະວ່າ ໂອ້ ເອົາກັນຜູ້ດຽວຊິປະແລ້ວ ເພິ່ນກໍວ່າແລ້ວເດ້ ໂດຍ ໂຕຕ້ອງໄດ້ເບິ່ງໄດ໋ ຄືເພິ່ນເວົ້າມາເນາະ ບັດນີ້ບອກຄັນບໍ່ເຮັດກິນແລ້ວກໍບໍ່ເຮັດ ບໍ່ໄດ້ ບັດນີ້ຄືວ່ານັ້ນ ເຂົາກໍບໍ່ເຄີຍເຮັດກິນ ເຮົາມາຕ້ອງເປັນແບບເປັນຢ່າງ ເຮັດນຳພາເຂົາເຮັດນີ້ ຈັກເຮົານຳພາເຂົາເບິ່ງວຽກເບິ່ງງານນີ້ເນາະ ເອົາເປັນໄຮ່ເປັນສວນກໍນຳພາເຂົາ ເຂົາເມື່ອຍກໍບໍ່ເຊົາ ໃຜຊິບັງຄັບເຮົາເນາະ ເຮັດກິນກໍເພິ່ນວ່າ ຖ້າເບິ່ງສອງເຖົ້ານັ້ນຫາ ກໍຈະໄດ້ໄປເບິ່ງ ຕ້ອງໄດ້ເຮັດແທ້ໃດ໋ ບໍ່ເຮົາມີບັນຫາອີກຕື່ມ ບັດນີ້ເອົາເພິ່ນມາແຕ່ເມືອງພຸ້ນ ນ້ຳມັນຈັກລິດແລ້ວ ນີ້ເພິ່ນມານັ່ງນຳນີ້ເນາະ ອ້າຍມາແຕ່ບ້ານ ນ້ຳມັນຈັກລິດແລ້ວ ຈ້າງລົດມາມີເງິນຈັກພັນແລ້ວ ບັດນີ້ກໍຄຶດທາງຍາວມາແຕ່ເຊົ້າໆ ຈົນ 1 ໂມງ 2 ໂມງຈັ່ງຮອດກັນ ລຸກຂີ້ຕົມມາ ມັນຂອງຂ້ອຍເນາະ ລົດຊິງດຶງລົດຍ່າງ ບັດນີ້ອ້າຍເອື້ອຍນ້ອງກໍຊິບໍ່ມານຳໃດບັດນີ້ນະ ຊິປ່ອຍໃຫ້ເຈົ້າໜ້າທີ່ເອົາໄປບັດນີ້ນະ ຄັນໂຕບໍ່ປ່ຽນ ໂຕບໍ່ຟັງຄວາມອ້າຍຄວາມນ້ອງ ບໍ່ຟັງຄວາມການຈັດຕັ້ງອີກ ເທົ່ານັ້ນນີ້ ການຈັດຕັ້ງບ້ານກໍຄົບຊຸດໝົດ ມານັ່ງມາຫຼ້າມາຂຽນຢູ່ນີ້ເນາະ ບັດໜ້ານີ້ເຂົາກໍຈະເວົ້າເລື່ອງລະບຽບບ້ານ ມັນກໍມີການປັບໃໝ່ເລີຍ ເຮັດໜຶ່ງບໍ່ຟັງນັ້ນນະ ເຂົາກໍຈະບໍ່ເວົ້າຫຍັງຕື່ມເລີຍບັດນີ້ ຄືວ່າຊຸດນີ້ ຄັນວ່າຍັງຮັກຍັງແພງກັນ ເອົາຄືເກົ່າ ກໍຕ້ອງປ່ຽນຕ້ອງແປງ ເຮົາບໍ່ຢາກຢູ່ນີ້ ນີ້ຖ່າຍເຂົ້າປ່າດຽວນີ້ເນາະ ດຶງອອກມາ ແຕ່ປານນັ້ນກໍຍັງຢູ່ເຕັມປ່າພຸ້ນກໍມີນີ້ ດຽວນີ້ເນາະ ແມ່ນ ໆ ຄືເພິ່ນກໍຄືລົງທຶນລົງຮອນມາຊ່ຳນີ້ ກ່ອນຊິໄດ້ຊ່ຳນີ້ ສົມມຸດເນາະ ດຶງກັນມາ ແລ້ວຈະມາເຮັດໃຫ້ເຂົາແຕກຕື່ນຊີ້ ບໍ່ໄດ້ວ່າຮ້າຍ ດຽວນີ້ເຮືອເດັກນ້ອຍກໍຢ້ານໂຕ ບໍ່ລຸງປຸງຈິງ ມັນເຫັນມັນກໍຢ້ານ ມັນບໍ່ເຄີຍກະທົບ ມັນຢ້ານຜູ້ໜຶ່ງ ມັນຢ້ານໝົດໃດ໋ ບໍ່ເຄີຍກະທົບໃດ໋ ເຮົາປ່ຽນໃດ໋ດຽວນີ້ເນາະ ບໍ່ໃຫ້ມີຕື່ມແລ້ວ ໃຫ້ລຸງປຸງທັບຈອກທັບໄຮ່ທັບນັ້ນ ບັນທຸກເຂົາເຈັບເຂົານັ້ນມາເຮັດສະໃດ ໂດຍ ບໍ່ມີຜູ້ເອົາພາໄປໂຮງໝໍໃດ໋ ບັດນີ້ຄັນລູກບຸນນຳບໍ່ຢູ່ ບໍ່ມີພາໄປໃດ໋ ສົມມຸດຊີ້ນະ ເຊົາແທ້ໆ ປ່ຽນແທ້ໆ ນັບແຕ່ມື້ນີ້ບໍ່ມີເນາະ ໂດຍ ຟັງຄວາມແທ້ໆ ຟັງຄວາມອ້າຍນີ້ ໂຕກໍຮູ້ປະສົບການຜ່ານມາກໍມີຫຼາຍແລ້ວເດ ສ້າງສາພັດທະນາເຮັດສະໃດ ກໍເບິ່ງ ທາງນີ້ໄດ້ບໍ່ຈົບບໍ່ງາມກໍອະນາໄມ ມື້ເຊົ້າມື້ແລງ ຊິງ່ອງເຂົາເຮັດແທ້ກໍ ໂຕບໍ່ນຳພາເຂົາເຮັດກໍບໍ່ເຮັດແຫຼະ ໂດຍແມ່ນ ເຂົາຢູ່ທຳມະຊາດ ຢ່າງແລ້ວກໍເຮັດກິນ ບໍ່ຢູ່ທີ່ເຂົາທີ່ຄືໄຫຼ ຊັ້ນກັນ ມີຄຳເຫັນຂອງຂ້າພະເຈົ້າກໍໝົດສ່ຳນີ້ເນາະ. ໄປນີ້ກໍອວຍໄຊພອນແດ່ບັນດາທ່ານທັງໝົດ ຈົ່ງມີສຸຂະພາບເຂັ້ມແຂງ ຫາວັນໝັ້ນຍືນ. ຂໍຂອບໃຈ. ເຂົ້າໃຈແລ້ວເນາະ ໄດ້ເນາະ. ໂດຍ ເຂົ້າໃຈແລ້ວ ເຂົ້າໃຈໝົດທຸກຄົນລະ. ບໍ່ແມ່ນວ່າອີໂດຍເດີ ມື້ນີ້ນີ້ແຫຼະ ຕ້ອງປ່ຽນລົດຄູ່ຊົງຄູ່ເສືອແລ້ວໃດ ບໍ່ຫາ ແລະ ອັນນ້ອງຂໍອະນຸຍາດເນາະ ຊິມີຄຳຄິດຄຳເຫັນນຳ ປະກອບນຳຕຸ່ມໜ້ອຍໜຶ່ງເນາະ. ເພາະວ່າຄືຈັ່ງຊີ້ເດີ ເຄີຍໄລ່ກໍຊິຂໍເລັ່ງໃສ່ເຄີຍໄລ່ຫັ້ນແຫຼະ ໃຫ້ເຂົ້າໃຈວ່າ ດຽວນີ້ການພັດທະນາຂອງພໍ່ທອງເຫຼືອງນີ້ກໍຖືວ່າພາກລັດຂັ້ນເທິງເພິ່ນກໍເອົາໃຈໃສ່ ຢາກໃຫ້ເຂົາເຈົ້າອອກມາ ອ້າຍນະໄປກິນເກືອກເຫຼືອໆ ພ້ອມກັບຂັ້ນເທິງນະ ມັນບໍ່ແມ່ນນ້ອຍໆ ກວ່າຊິອອກມາໄດ້ສ່ຳນີ້. ແລ້ວບັດນີ້ນ້ອງຫັ້ນນະ ມາຢູ່ເດືອນໜຶ່ງສອງເດືອນ ຊື່ຈະເຮັດໃຫ້ເຂົາໝາງຊັ້ນ ປ້າ ອ້າຍຢາກຂໍຮ້ອງນຳ ຫຍັງກະໃຫ້ນ້ອງຕັ້ງຈິດຕັ້ງໃຈໃໝ່. ໂດຍ ຄົນເຮົາມັນມີຜິດມີພາດ ແລ້ວກະຢ່າສູ່ເອົາຂໍ້ຜິດພາດນັ້ນມາເປັນອາຊີບ. ສະນັ້ນແຫຼະ ເຂົາຈະວ່າຈະປ່ຽນບໍ່ໄດ້ ເຂົາເອີ້ນສັນດານໃດ໋ ຄັນວ່າປ່ຽນບໍ່ໄດ້ນະ. ເພາະວ່າດຽວນີ້ ມື້ນີ້ກໍພີ່ນ້ອງກໍມາມອບແລ້ວໃດ໋ ອ້າຍກໍຊິມອບຄືກັນໃດ໋ ອ້າຍກໍມອບໃຫ້ການຈັດຕັ້ງແລ້ວເດ້. ບັດນີ້ອ້າຍບໍ່ເວົ້າຫຍັງອີກແລ້ວໃດ໋ ອ້າຍພີ່ນ້ອງມອບໃຫ້ແລ້ວ ແລ້ວນ້ອງກໍສັນຍາວ່າຈະປ່ຽນຈະແປງ. ຖ້ານ້ອງບໍ່ປ່ຽນບໍ່ແປງ ຖ້າມີຄັ້ງໜ້າຕໍ່ໄປ ກໍຈະແມ່ນໃຫ້ເຈົ້າໜ້າທີ່ມາໃສ່ກັບມື ໄປຢູ່ຄຸກຢູ່ຄາຕິດຕະລາງຕາມທີ່ວ່ານ້ອງໄດ້ສັນຍາເດ້ ເພາະນ້ອງເວົ້າເອງເດ້ ບໍ່ແມ່ນຜູ້ອື່ນເວົ້າ ນ້ອງຮັບເອງອັນນີ້ນະ. ສະນັ້ນ ອັນນີ້ກໍແລ້ວໄປ ກໍໃຫ້ນ້ອງຄິດວ່າເພິ່ນມາມື້ນີ້ກໍມາແບບບໍ່ຢາກໃຫ້ມີຕື່ມຊະ. ມາກໍມາໃນນາມທີ່ວ່າຍິນດີໃນເລື່ອງອື່ນ ບໍ່ຢາກໃຫ້ມາແນວນີ້ ມາ ໂອ້ ມາອອກກຳຄຳເດືອນບໍ ໂອ້ ມີອັນແນວທີ່ດີເດີ ມາໃຫ້ເຈົ້າໃຫ້ນາຍມາຊື່ນມາຊົມ ມີໝາກໄມ້ໝາກຕອກມາກິນເດີ ມີຂອງຝາກຂອງຕ້ອນ ມີຫວາຍ ມີປາ ມີຫຍັງໃຫ້ສູ່ເພິ່ນກິນ ເພິ່ນແນວນັ້ນ ຢາກໃຫ້ມານະ. ມາແບບນີ້ຂໍໃຫ້ເປັນຄັ້ງສຸດທ້າຍຊະ. ຄັນວ່ານ້ອງຫາກປະຕິບັດບໍ່ໄດ້ ກໍຊິແມ່ນຕາມທີ່ນ້ອງວ່າ. ແລ້ວຢາກແຈ້ງຕື່ມ ນັບແຕ່ນີ້ຕໍ່ໄປ ຄັນວ່າຊິເປັນເຂີຍ ກໍຢາກໃຫ້ນັບຖືກັນ ໃຫ້ອ້າຍເວົ້າຄວາມໃດກໍຢາກໃຫ້ຟັງ. ອັນນີ້ຄືທີ່ຜ່ານມາກໍໃຫ້ ອ້າຍກໍຊິລືມໄປ ຖືວ່າລືມໄປລະ ຖືວ່າໃຫ້ມັນໄປນຳເລື່ອງລາວເກົ່າໆ. ບັດນີ້ເຮົາຕັ້ງໃຈໃໝ່ ເຮັດໃໝ່. ບັດນີ້ອ້າຍກໍຊິເບິ່ງໃຫ້ນ້ອງທຸກບາດກ້າວຫັ້ນແຫຼະ. ອ້າຍຢາກ ເພາະວ່າດຽວນີ້ເວົ້າຄວາມໝົດຊະ ກໍບໍ່ແມ່ນອ້າຍປະໝາດຍາທ່ານນ້ອງ ນ້ອງເປັນຄົນຫົວກຸດຫາງຂາດແລ້ວດຽວນີ້ນະ. ພີ່ນ້ອງເພິ່ນກະຈັ່ງຊີ້ແຫຼະ ຫາເຊົ້າກິນຄ່ຳ ຈະໄປຢູ່ນຳເພິ່ນ ເພິ່ນກະບໍ່ຮັບແລ້ວເດ້. ຮັບເອົາແລ້ວ ບໍ່ມີຜູ້ໃດຮັບເອົານ້ອງຈັກຄົນ. ວ່າຊິຊະ ແລ້ວບັດນີ້ມາຢູ່ນຳອ້າຍ ມາຢູ່ນຳພະຕອງເລື່ອງ ມາຢູ່ນຳພາກລັດ ເພິ່ນກະບໍ່ໃຫ້ນ້ອງອຶດ ບໍ່ໃຫ້ນ້ອງຢາກ ບໍ່ໃຫ້ນ້ອງຕາຍດອກ. ສະນັ້ນແຄ່ຄຳທີ່ວ່າມານ້ອງອົດທົນຫັ້ນນະ ມັນບໍ່ຕາຍນ້ອງ. ໃຫ້ນ້ອງຄິດວ່າຄົນຜູ້ໜຶ່ງໄປເຂົ້າຄຸກຕະຫຼອດຊີວິດ ເຂົາຍັງສູ້ຊົນຫາຍໃຈຊີວິດຂອງເຂົາລອດຢູ່ໃນຄຸກ. ໃຫ້ນ້ອງຄິດສະນັ້ນ. ອັນນີ້ນະ ພາກລັດຂັ້ນເທິງເພິ່ນປຸກເຮືອນໃຫ້ ມີດິນມີດອນໃຫ້ ເວົ້າຄວາມໝົດນະ ເມຍຢາກເຮັດ ກໍມີ FC ມີພາກລັດ ມີພີ່ມີນ້ອງມາຊ່ວຍໃຫ້ຕົວເອງເຮັດ ທັງທີ່ວ່າຕົວເອງບໍ່ມີເງິນຈັກກີບມານະ. ຄິດສ່ຳນັ້ນເດ້ ຄວາມເຂົາຮັກຫັ້ນນະ. ສະນັ້ນແຫຼະ ການທີ່ວ່ານ້ອງໄດ້ງ່າຍ ນ້ອງຢ່າຖືຕົວ ຢ່າເບົາຕົວ. ເບື້ອງຫຼັງຂອງກ່ອນທີ່ວ່ານ້ອງຈະໄດ້ງ່າຍນະ ມັນຍາກທີ່ສຸດສຳລັບຄົນທີ່ວ່າສູ້ມາໃຫ້ນ້ອງ. ອ້າຍສ້າງ ທຸກຄົນສ້າງມານີ້ນະ ກະເພື່ອພວກນ້ອງ. ອ້າຍທົດລອງແລ້ວ ຄືທີ່ຜ່ານມານະ ອ້າຍປະໜ້ອຍດຽວ ຈະໃຫ້ພວກນ້ອງບັນຊາກັນນະ ບໍ່ໄດ້. ອ້າຍພໍແຕ່ອອກໄປໜ້ອຍດຽວ ມີບັນຫາແລ້ວ. ສະນັ້ນແຫຼະ ຕໍ່ໄປຢາກຝາກຝັງນຳນ້ອງໃຫ້ເປັນແນວໃດກະແນວ. ເຮົາຖືວ່າດຽວນີ້ທາງສູນກາງນີ້ ທາງເມືອງ ທາງແຂວງ ເຂົາຊົມເຊີຍນຳນ້ອງ ທີ່ວ່າຈິດໃຈຂອງນ້ອງທີ່ວ່າເສຍສະຫຼະມາພັດທະນາພໍ່ຕອງເລື່ອງໃດດຽວນີ້ນະ. ເຂົາຊົມເຊີຍ ແຕ່ວ່າຄຳຊົມເຊີຍຫັ້ນ ກໍຢາກໃຫ້ຄຽງຄູ່ກັບການພັດທະນາໃຫ້ນ້ອງ ບໍ່ໃຫ້ມັນເປັນຄືເກົ່າ. ແລ້ວກໍອ້າຍກໍຊິບອກກັບນີ້ເລີຍ ເລື່ອງລົດຈັກນີ້ ອ້າຍຈະບໍ່ໃຫ້ໃຊ້ນັບແຕ່ນີ້ຕະຫຼອດໄປ. ຄັນນ້ອງຢາກໄດ້ດິນດອນຕອນຫຍ້າມີ ໃຫ້ນ້ອງໄປພັດທະນາ ໄປປູກຝັງຂາຍ. ນ້ອງຢາກໄດ້ໃຫ້ນ້ອງໄປຊື້ເອົາ. ລົດເກົ່າທີ່ອ້າຍເຄີຍໃຫ້ໃຊ້ ເພາະນ້ອງກໍບໍ່ຄ່ອຍນັບຖືອ້າຍແລ້ວ. ຄືອ້າຍວ່າແຫຼະ ອ້າຍເປັນຄົນແນວນີ້ເນາະ ຄັນອ້າຍໄດ້ເວົ້າດີນຳຄົນລະດີດີ ແຕ່ຄັນອ້າຍວ່າ ອ້າຍວ່າບໍ່ໃຫ້ແລ້ວກໍຄືບໍ່ໃຫ້ເດ້. ລົດຈັກອ້າຍຊື້ມາ ມາໃຫ້ນ້ອງໃຊ້ ທຳອິດກໍຄືແຄນແດ່ແມ່ນບໍ່? ນ້ອງກໍອາດຈະເຂົ້າໃຈເນາະ. ບັດນີ້ຊື້ໄດ້ແລ້ວກໍແມ່ນຢາກໄປໃສກໍໄປ ຢາກເຮັດຫຍັງກໍເຮັດ. ເງິນທີ່ໄດ້ຮັບບໍລິຈາກ ອ້າຍມອບໃຫ້ພວກນ້ອງທຸກກີບທຸກມັນ ໄປນຳໃຊ້ແນວທີ່ບໍ່ຖືກ. ອັນນີ້ອ້າຍເສຍໃຈເດ້. ຕໍ່ໄປມີຫຍັງກໍຢ່າ ນ້ອງມາຢູ່ນີ້ລະຕັ້ງຈິດຕັ້ງໃຈໃໝ່ ໃຫ້ຟັງຄວາມການຈັດຕັ້ງ. ອ້າຍກໍຊິເປັນຜູ້ອັນ ອ້າຍກໍບໍ່ເຄີຍບອກນ້ອງແຫຼະ ອ້າຍເປັນຕົວແທນ ອ້າຍເປັນແຂນຂວາໃຫ້ຂັ້ນເທິງ ເພື່ອລົງມາແກ້ສິດ ຕິດແທດຊີ້ນຳ. ຖ້າມີບັນຫາໃດ ອ້າຍກໍຂຶ້ນລາຍງານເພິ່ນ ກໍຈັ່ງຊັ້ນ. ອັນນີ້ອ້າຍເວົ້າທີ່ຜ່ານມາເນາະ ກໍຄືອ້າຍເວົ້າຫຼິ້ນເວົ້າຫົວຊື່ໆ. ແມ່ນອ້າຍເປັນເດັກນ້ອຍ ແຕ່ແນວຄິດການພັດທະນາ ອ້າຍກໍຄຽງຄູ່ກັບພາກລັດ. ເປັນແຂນຂວາຂອງເພິ່ນ. ສະນັ້ນແຫຼະ ນ້ອງຕ້ອງບໍ່ນັບຖືອ້າຍກໍນັບຖືອັນການຈັດຕັ້ງ ນັບຖືໜ້າທີ່ທີ່ເພິ່ນມອບໃຫ້. ບັດນີ້ນ້ອງນັບຖືອ້າຍຕະຫຼອດ ຕະຫຼອດໄປ. ໃຫ້ຟັງບັດນີ້ນະ ໃຫ້ເວົ້າ ຂໍໃຫ້ເວົ້າເປັນຄັ້ງສຸດທ້າຍເດ້. ເພິ່ນເຜີໄປວຽກນາ ວຽກນາຕົວເອງ ແລ້ວຈະສວຍໂອກາດ ຢາກໄປໃສກໍໄປ. ແມ່ນ. ບໍ່ໄດ້. ບັດນີ້ອ້າຍກໍຊິຂໍ ຟັງ ເຮົາຄຸ້ມຄອງຢູ່ນີ້ກໍຕ້ອງຮັກສາມັນຫຼອນ. ຈະຂໍຝາກອີກຕື່ມ ອັນຄັນວ່າອ້າຍໄດ້ມີວຽກອອກໄປນອກເດັດຂາດ ຢ່າໃຫ້ມີເລື່ອງຜິດກັນ. ບໍ່ໃຫ້ມີເລື່ອງນ້ອຍຮ້ອຍເລື່ອງໃຫຍ່. ຄັນມີຫຍັງນ້ອງບໍ່ຖືກໃຈ ນ້ອງກໍອົດເອົາ. ໃຫ້ຄິດວ່າດຽວນີ້ນ້ອງມີແຮ້ວຫ້າງໄວ້ໃຫ້ນ້ອງແລ້ວ. ຄັນວ່າແມ້ແຕ່ຄຳໜຶ່ງ ສາວລີວ່າ ໂອ້ ມາຟ້ອງອ້າຍ ອ້າຍກໍຊິລາຍງານຂັ້ນເທິງແລ້ວໃດ໋. ເພາະອ້າຍເປັນຂົວຕໍ່ຂອງເພິ່ນເດ້. ຄັນມີບັນຫາຫຍັງ ອ້າຍຊິມາແກ້ໄຂ ມາຈິລົມພວກນ້ອງ ມັນເປັນແນວໃດແທ້. ຄັນ ໂອ້ ມັນບໍ່ເປັນໄປນຳ ອ້າຍກໍຊິສະເໜີ. ຖ້າ ໂອ້ ບໍ່ແມ່ນວ່າເທົ່າໃດ ອ້າຍກໍຊິສະເໜີ ກໍບໍ່ແມ່ນ. ອ້າຍກໍຈະມາຖາມກົກຖາມປາຍວ່າ ເອີ ມັນເປັນແນວໃດເນາະ. ຄັນເຫຼືອບາພໍແຮງຄືແນວນີ້ແຫຼະ ອ້າຍກໍຊິສະເໜີເພິ່ນ ແນວນັ້ນເດ້ນ້ອງເອີຍ. ໃຫ້ນ້ອງຄິດວ່ານ້ອງເຮັດວຽກ ແລ້ວຜູ້ອື່ນເຂົາເຮັດວຽກຄືກັນ. ອ້າຍກໍຍັງເຄີຍບອກນ້ອງວ່າ ເຫັນບໍ່ ຜູ້ອື່ນນະ ເຂົາໄປໄຮ່ ຂີ່ລົດໄປນະເປັນຊົ່ວໂມງ 2 ຊົ່ວໂມງ ຈຶ່ງຮອດໄຮ່ຮອດນາເຂົາ. ບ້ານເຮົານະຢູ່ຕີນບ່ອນເຮົານີ້ແທ້ນະ ລົງຄັນໄດໄປກໍຮອດ. ບ່ອນທີ່ທຳການຜະລິດເຮົາມັນງ່າຍສ່ຳໃດແລ້ວ. ອ້າຍກໍເຄີຍເວົ້າໃຫ້ນ້ອງຟັງຫຼາຍຢ່າງ. ແລ້ວກໍມີຫຼາຍຢ່າງເດ້ນ້ອງ ທີ່ວ່າໃຫ້ນ້ອງປ່ຽນແປງ. ກໍຖືວ່າຄິດອອກອັນໃດກໍຊິເວົ້າມື້ນີ້ໝົດເລີຍເນາະ ເພາະວ່າກໍຊິບໍ່ໄດ້ເວົ້າຕໍ່ໄປແລ້ວເດ້. ໃຫ້ນ້ອງປ່ຽນ ໃຫ້ນ້ອງແປງຊະ ໃຫ້ໂອກາດຂອງນ້ອງ. ອ້າຍໃຫ້ໂອກາດມາສີ່ຄັ້ງ ແຕ່ນ້ອງກໍຍັງບໍ່ປ່ຽນແປງ. ແລ້ວບັດນີ້ຫັ້ນ ຊຸດນີ້ແຫຼະເປັນໂອກາດສຸດທ້າຍ ທີ່ວ່າຂັ້ນເທິງພີ່ນ້ອງ ແລ້ວກໍອ້າຍມອບໃຫ້ທາງຂັ້ນເທິງແລ້ວ. ໃຫ້ນ້ອງປ່ຽນແປງໄດ້ ຄັ້ງສຸດທ້າຍຂອງນ້ອງໃນຊີວິດຂອງນ້ອງໄດ໋ ແນວໃດຊິດີຊິງາມ. ແນວນັ້ນໄດ໋ເນາະ. ຂໍມອບໃຫ້ທາງການຈັດຕັ້ງ ແລ້ວກໍພີ່ນ້ອງສຶກສາກັນ ແນວໃດຊິດີຊິງາມ ຊິເກີດເປັນຄອບເປັນຄົວ. ອັນນີ້ກໍອີກດອກຕື່ມ ຟັງຄວາມເພິ່ນມາມອບເອົາໄມ້ເງິນຫັ້ນນະ ໄດ້ເງິນໄດ້ຄຳມາ ເພິ່ນມອບໃຫ້ໂຕຮັກສາເນາະ. ເປັນເຄື່ອງເຮືອນອັນໃດບໍ່ມີກໍຊື້ ເປັນສາດບໍ່ມີ ບໍ່ຮົ່ມບໍ່ເສື່ອ ບໍ່ໂຫຍບ່ວງ ບໍ່ ໃຫ້ຈ່າຍເປັນ ຫຼືວ່າ ເປັນປະໂຫຍດ ເປັນໝູເປັນຫຍັງບໍ່ ຊື້ມາລ້ຽງ.